ມ.6 ມ.5 ມ.6 ມ.7 ແລະ 3 ປີມາເທື່ອໜຶ່ງ. ສະນັ້ນ ເຮົາຈັ່ງຊິໄດ້ນຳເອົາເນື້ອໃນນຳສະເໜີ ເພື່ອໄປຄົ້ນຄວ້າປຶກສາຫາລືກັນຢູ່ໃນກອງປະຊຸມໃນສົກຕໍ່ໄປເນາະ ວາງແຜນຮ່ວມກັນ. ຊັ້ນຂ້າພະເຈົ້າກໍຖືວ່າເຫັນດີເອກະພາບນຳບົດສະຫຼຸບ ກັບທາງການຝຶກອົບຮົມມາ ກໍຖືວ່າຜົນງານບັນດາຂອງນ້ອງນ້ອຍນັກຮຽນ ກັບຜົນງານຂອງຄູອາຈານ ພ້ອມດ້ວຍການນຳ. ຂ້າພະເຈົ້າໃນນາມປະທານຂໍຕົບມືຊົມເຊີຍຜົນງານຂອງອາຈານ ຂໍຊົມເຊີຍ. ກັນອີກທີໜຶ່ງ ຂ້າພະເຈົ້າຂໍມີຄຳຄິດຄຳເຫັນແລກປ່ຽນໃນຕື່ມເນາະ. ຜ່ານການຝຶກອົບຮົມໃນຄັ້ງນີ້ ຖືວ່າສະພາບດິນຟ້າອາກາດກໍຄ່ອນຂ້າງຈະບໍ່ເອື້ອອຳນວຍຄວາມສະດວກໃຫ້ພວກເຮົາປານໃດເນາະ. ມື້ເປີດກໍຮູ້ສຶກວ່າໜາວແລ້ວເນາະ, ມື້ທີສອງຖືວ່າມີຝົນຕົກ, ມື້ທີສາມຖືວ່າມີແດດ, ຈົນຮອດມື້ນີ້ກໍອົບເອົ້າສົມຄວນ. ກໍສະແດງວ່າອາກາດນີ້ຄ່ອນຂ້າງຈະຄົບລະດູການເນາະ. ສະນັ້ນ ພາໃຫ້ນ້ອງນ້ອຍນັກຮຽນ ພ້ອມດ້ວຍທັງຄູຝຶກ ທີ່ວ່າມີຄວາມລຳບາກໃນການສັນຈອນ ໃນການເດີນທາງ, ແຕ່ໃນນັ້ນກໍຖືວ່າແມ່ນຍ້ອນຄວາມເອົາໃຈໃສ່ ຄວາມສູ້ຊົນ ເພື່ອປະຕິບັດຕາມໜ້າທີ່ຮັບຜິດຊອບຂອງຄູຝຶກ ເຮົາຈຶ່ງບໍ່ໄດ້ລົດລະ ຫຼືວ່າບໍ່ໄດ້ປະເນາະ, ຖືວ່າຮຽນປົກກະຕິ ຈຶ່ງມີຜົນງານອອກມາເປັນແນວນີ້. ແລະ ອີກຈຸດໜຶ່ງ ຜ່ານການຮັບຟັງບົດສະຫຼຸບການຝຶກອົບຮົມນີ້ ກໍຍ້ອນຈຸດດີ ກໍຖືວ່າມີຫຼາຍບັນຫາທີ່ສາມາດບົ່ງບອກ ແລະ ກໍເປັນຕົວຊີ້ວັດອອກມາ, ເຊິ່ງມີນ້ອງນັກຮຽນຖືວ່າແມ່ນດີຫຼາຍນີ້ ເປີເຊັນນີ້ຖືວ່າສູງ, ຖັດຈາກນັ້ນກໍດີ ແລ້ວກະກາງນີ້ກະມີເປີເຊັນໜ້ອຍ ມີສີ່ຫ້ານ້ອງ ແລ້ວກະອ່ອນນີ້ຖືວ່າແມ່ນບໍ່ມີ. ສະແດງວ່າຄວາມເອົາໃຈໃສ່ຂອງນ້ອງນ້ອຍນັກຮຽນຖືວ່າມີຄວາມສູງ. ແລະ ອີກຈຸດໜຶ່ງເນາະ ຜ່ານການຕິດຕາມການຝຶກອົບຮົມໃນຄັ້ງນີ້ ພວກນ້ອງນ້ອຍນັກຮຽນຖືວ່າໄດ້ຮຽນທາງດ້ານວິຊາປ້ອງກັນຊາດ ປ້ອງກັນຄວາມສະຫງົບເນາະ. ເນື່ອງຈາກທີ່ເຮົາຍັງບໍ່ທັນຮູ້ ແລ້ວເຮົາມາຮູ້ກ່ຽວກັບການມ້າງປືນ. ມື້ເປີດອາຈານວ່າບໍ່? ຍັງມີນ້ອງໃດທີ່ວ່າແນປືນໃສ່ຄູ ບໍ່ມີຕິ? ສະແດງວ່າຊົມເຊີຍເດີ ປະຕິບັດຕາມຄຳອາຈານວ່າໄດ້. ແລະ ໃນນັ້ນ ຕອນທຳອິດເຮົາຍັງບໍ່ທັນຮູ້ວ່າແມ່ນມ້າງປືນເປັນແນວໃດ ແນປືນເປັນແນວໃດ. ມ້າງປືນມີຈັກຈັງຫວະ? ມີຈັກທ່າ? ມີຈັກຂັ້ນຕອນໃນການມ້າງປືນ? ສາມຂັ້ນຕອນ. ຢູ່ໃນປືນມັນມີປະກອບມີຈັກພາກສ່ວນ? ລູກປືນໃຊ້ກ້າຍິງໄກປານໃດ? ຮະ? ພັນເທົ່າໃດ? ຍັງບໍ່ທັນຈື່ຄັກເນາະ, ສະແດງວ່າປີນີ້ນີ້ຕ້ອງໃຊ້ເວລາເພີ່ມຂຶ້ນຕື່ມອີກ ໃນການຝຶກອົບຮົມບົດຮຽນເນາະ. ສະນັ້ນ ຊົມເຊີຍທີ່ວ່າຍັງຈື່ໄດ້ສ່ຳນັ້ນ. ແລ້ວອີກຈຸດໜຶ່ງ ທາງ ປກສ ເພິ່ນໄດ້ມາຝຶກອົບຮົມໃຫ້ ເປັນຕົ້ນແມ່ນວຽກງານ ຈັກບົດ ປກສ ຕຳຫຼວດ ສອງ ຫຼື ສາມ? ສາມ. ໜຶ່ງ ໜຶ່ງແມ່ນຫຍັງ? ອັກຄີໄພບໍ່? ສອງ ຈະລາຈອນ. ສາມ ຢາເສບຕິດ ຫຼືວ່າສິ່ງເສບຕິດ. ສະນັ້ນ ຢູ່ໃນຕຳຫຼວດເພິ່ນມານີ້ ກ່ຽວພັນກັບນ້ອງນ້ອຍນັກຮຽນນີ້ ໃຫ້ຄູອາຈານນີ້ຕິດຕາມຕື່ມ. ອາຈານຮູ້ຕົວເລກມານີ້ ມີນ້ອງນ້ອຍນັກຮຽນຢູ່ໂຮງຮຽນເຮົາສາມໂຮງຮຽນນີ້ ຖືວ່າມີນັກຮຽນສູບຢາໄຟຟ້າ. ເວລາຝຶກອົບຮົມກໍຍັງເອົາມາສູບຢູ່ ມີບໍ່? ມີ. ແລ້ວຮຽນກ່ຽວກັບສິ່ງເສບຕິດເປັນແນວໃດ? ຜົນຮ້າຍຂອງຢາສູບໄຟຟ້າ ກົດໝາຍເພິ່ນມີອອກມາແລ້ວເນາະ ສາມາດຖືກລະບຽບຂໍ້ຫ້າມ ຫຼືວ່າກົດໝາຍມີແລ້ວ. ສະນັ້ນ ນັກຮຽນເຮົາ ເມື່ອເຮົາຮຽນຮູ້ແລ້ວວ່າຜົນຮ້າຍຂອງຢາເສບຕິດ ເຮົາຄວນພະຍາຍາມຫຼີກລ່ຽງອອກ ບໍ່ໃຫ້ຫຍັບເຂົ້າໄປເນາະ ໃຫ້ພະຍາຍາມຫ່າງອອກ ກ່ຽວກັບຢາສູບໄຟຟ້າ. ອາຈານມີຕົວເລກຢູ່ ມີແປດນ້ອງເນາະ ຄືວ່າທັງຍິງທັງຊາຍ ມີແປດນ້ອງທີ່ວ່າມີສ່ວນກ່ຽວພັນຢາເສບຕິດ ຢາສູບໄຟຟ້າ ແລະ ໃນນັ້ນຍັງມີພາກສ່ວນໜຶ່ງທີ່ວ່າຍັງ ຕົ້ມໃບໄມ້ ມີບໍ່? ຍັງມີຕົ້ມໃບໄມ້ຢູ່ເນາະ. ອັນນີ້ພະຍາຍາມເນາະ ນ້ຳກະທ່ອມ ການປະກອບສ່ວນການກິນນ້ຳກະທ່ອມນີ້ຖືວ່າມີຜົນຮ້າຍຕໍ່ກັບສຸຂະພາບ. ເບິ່ງຂ່າວຫຼາຍນ້ອງ ຫຼາຍຄົນທີ່ວ່າກິນແລ້ວຜົນຮ້າຍຂອງມັນກໍຄືວ່າເສຍຊີວິດກໍມີເນາະ. ສະນັ້ນ ນ້ອງນ້ອຍນັກຮຽນຂອງພວກເຮົາ ຮູ້ແລ້ວຜົນຮ້າຍຂອງຢາເສບຕິດ ເຮົາຄວນຫຼີກລ່ຽງ ບໍ່ຄວນເຂົ້າໄປໃກ້. ແລະ ອີກຈຸດໜຶ່ງກ່ຽວກັບການສັນຈອນຕາມທ້ອງຖະໜົນແມ່ນບໍ່? ມີບໍ່? ສະນັ້ນ ໃນການສັນຈອນ ໃນການຂີ່ລົດ ບໍ່ວ່າລົດຈັກລົດໃຫຍ່ ເຮົາຄວນລະມັດລະວັງ ບໍ່ໃຊ້ໃຫ້ມັນຜິດຕໍ່ກັບກົດຈະລາຈອນ. ຖ້າມັນຜິດກົດຈະລາຈອນ ເຮົາກາຍເສັ້ນທາງເສັ້ນຂາວນະ ໄປທາງເບື້ອງຂວາ ເບື້ອງຊ້າຍມື ຖ້າເກີດອຸບັດຕິເຫດ ເຮົາຕ້ອງໄດ້ຮັບຜິດຊອບ 100% ເນາະ. ສະນັ້ນ ນ້ອງໆນັກຮຽນຄວນພິຈາລະນາຕື່ມ. ອັນນັ້ນເປັນສິ່ງທີ່ພວກນ້ອງໄດ້ຮຽນມາ. ແລ້ວອາຈານມີຄຳໜຶ່ງທີ່ມາແຈ້ງຕໍ່ນ້ອງໆນັກຮຽນຊັ້ນ ມ.7 ເນາະ ຄືຜົນການສອບເສັງນັກຮຽນຂັ້ນ ມ.7 ເຂົາເສັງເມື່ອວັນທີ 24. ປີນີ້ບໍ່ໄດ້ ບໍ່ໃຫ້ເສຍໃຈ. ປີໃໝ່ບອກລຸ້ນນ້ອງວ່າຕັ້ງໃຈ. ເປັນຕົ້ນແມ່ນສາມໂຮງຮຽນຂອງພວກເຮົາ ຖືວ່າພາດໝົດທຸກໂຮງຮຽນເນາະ. ມ.7 ໄດ້ບໍ່? ມີຜູ້ໃດໄດ້ໄປເສັງ ມ.7 ຢູ່ນີ້ ຍົກມືຂຶ້ນເບິ່ງ. ໄປເສັງ ມ.7 ເປັນແນວໃດ ຜົນການສອບເສັງຍາກບໍ່? ຍາກ. ຄັນວ່ານັກຮຽນເກັ່ງຕ້ອງຍາກເນາະ. ສະນັ້ນເຮົາຕ້ອງ ບໍ່ໄດ້ຢູ່ຂັ້ນນີ້ ເຮົາກໍຕ້ອງສູ້ຊົນຂັ້ນຕໍ່ໄປ. ຍັງມີນັກຮຽນເກັ່ງຂັ້ນລະດັບວິຊາອາຊີບ ເຮົາໄປຮຽນວິຊາອາຊີບ ເຮົາຈະຮຽນຕື່ມ. ອັນນັ້ນແມ່ນຜົນການສອບເສັງຂອງນັກຮຽນຊັ້ນ ມ.7 ຢູ່ໃນ ມສ ດອກຄຳ ມສ ນ້ຳປາ ແລະ ມສ ນ້ຳແທ້ ແຕ່ວ່າປີນີ້ເຮົາບໍ່ມີຕົວເລກມາຢັ້ງຢືນນຳເຂົາເຈົ້າ. ຕົວເລກທີ່ພໍແຕ່ວ່າມີໄປສ່ວນຮ່ວມຢູ່ຂັ້ນແຂວງກໍມີແຕ່ ມ.ປາຍຈອມທອງ ກໍມີສອງສາມນ້ອງທີ່ຈະໄປເສັງຢູ່ຂັ້ນແຂວງຕື່ມ. ອັນນັ້ນເປັນຜົນທີ່ນ້ອງນ້ອຍນັກຮຽນຊັ້ນ ມ.7 ໄດ້ໄປສຶກສາເນາະ. ແລະ ອີກຈຸດໜຶ່ງ ອາຈານຢາກຂໍມີຄຳຄິດຄຳເຫັນໜ້ອຍຕື່ມ ກ່ຽວກັບນັກຮຽນຊັ້ນ ມ.7 ຂອງພວກເຮົານີ້. ປີນີ້ແມ່ນເພິ່ນໄດ້ມີນະໂຍບາຍຕໍ່ກັບນ້ອງນ້ອຍນັກຮຽນທີ່ຈະໄປຮຽນສາຍຄູເນາະ. ຜູ້ໃດຈະໄປຮຽນສາຍຄູ ເພາະວ່າທາງກະຊວງສຶກສາຂອງພວກເຮົາ ທາງລັດຖະບານຂອງພວກເຮົາໄດ້ເພີ່ມງົບປະມານ ເອີ້ນວ່າເພີ່ມເບ້ຍລ້ຽງໃຫ້ຜູ້ທີ່ຈະໄປຮຽນຄູເນາະ. ແຕ່ວ່າໄປຮຽນຄູແລ້ວ ເຮົາຈົບອອກມາ ເຮົາຊິໄປເປັນນາຍຄູບໍ່? ອັນນັ້ນຍັງຕັ້ງຄຳຖາມໃສ່ກັບຕົວເອງວ່າ ເຮົາຈະໄປສາຍຄູບໍ່ ຫຼືຈະໄປສະໝັກວຽກອັນອື່ນ? ອັນນີ້ກໍຍັງມີເປີເຊັນ. ແຕ່ວ່າຄັນເຮົາໄປຮຽນຄູນີ້ ສະແດງວ່າບາງເທື່ອກັບພໍ່ແມ່ເຮົາກໍຊິໄດ້ຫຼຸດຜ່ອນລາຍຈ່າຍລົງຕື່ມ ເພາະວ່າລູກເຮົາມີເບ້ຍລ້ຽງທີ່ວ່າມັນຄ່ອນຂ້າງຈະສູງແດ່ໜ້ອຍໜຶ່ງເນາະ. ແຕ່ວ່າຮຽນຄູມາແລ້ວ ຊິໄດ້ເປັນຄູ 100% ນີ້ກໍຫຼາຍພາກສ່ວນກໍບໍ່ໄດ້ເປັນເນາະ. ໄປຖາມເບິ່ງວ່າຢູ່ຫ້ອງວ່າການປົກຄອງເມືອງບໍ ຫຼືວ່າຢູ່ພາກສ່ວນອື່ນໆ ຈົບວິຊາຊີບຫຍັງ? ຈົບຄູ ຄູສາຍໃດ? ຄະນິດສາດ ຄູຊີວະ ຄູເຄມີ ຫຼາຍໆພາກສ່ວນເນາະ. ແຕ່ວ່າຈົບຄູແຕ່ບໍ່ເປັນຄູເນາະ. ໃຫ້ຄິດໄປຄືແນວນັ້ນ. ເປັນຕົ້ນແມ່ນການນຳຂອງເມືອງເຮົາ ນັບຕັ້ງແຕ່ທ່ານຄຳຟອງ ໄຊຍະແສງ ກໍແມ່ນອອກຈາກຄູ, ທ່ານວັນໄຊ ອິນປັນຍາ ກໍອອກຈາກຄູ, ທ່ານຄຳເພັດ ໄຊຍະພັກ ກໍອອກຈາກນາຍຄູໄປເນາະ. ຫົວໜ້າຫ້ອງວ່າການ ທັງຫົວໜ້າທັງຮອງ ກໍແມ່ນອອກຈາກຄູໄປ ທັງສາມທ່ານເລີຍເນາະ. ມີທ່ານຈັນເຜີຍ ທ່ານແປງ ທ່ານວັນນາ ຖືວ່າແມ່ນອອກຈາກນາຍຄູໄປ. ເປີເຊັນຄູທີ່ໄປເປັນການນຳຢູ່ເມືອງນີ້ມັນໄດ້ 70 ປາຍເປີເຊັນ. ສະແດງວ່າຜ່ານອອກຈາກນາຍຄູຂອງພວກເຮົາໄປ. ຄືທ່ານຄຳເພັດ ໄຊຍະພັກນີ້ກໍອອກຈາກໂຮງຮຽນ ມສ ນາປາເຮົາ ເປັນຄູຢູ່ຫັ້ນປະມານມົ້ງ 11 ຫຼື 12 ປີ ເພິ່ນກໍເຄື່ອນຍ້າຍເນາະ. ນັ້ນແມ່ນຜົນຂອງການຮຽນ ແລ້ວກະເວົ້າສູ່ທາງນ້ອງນ້ອຍນັກຮຽນຊັ້ນ ມ.7 ເຮົາ ຮັບຮູ້ເປັນແນວນັ້ນ. ແລ້ວກັບຄືນມາກ່ຽວກັບການຮຽນ ຮຽນການທະຫານນີ້ ຢູ່ໃນຊັ້ນ ມ.7 ນີ້ເຮົາໄດ້ຮຽນທິດສະດີ ເອີ້ນວ່າຂັ້ນພື້ນຖານ. ມື້ໃດເຮົາໄປຮຽນວິຊາຊີບ ເຮົາຈະໄດ້ຮຽນຕື່ມອີກບາດໜຶ່ງ. ຮຽນບັດຢູ່ໃນວິຊາຊີບນີ້ຈະໄດ້ຍິງລູກປືນແທ້ຜູ້ໜຶ່ງສາມລູກ ຄືວ່າໄດ້ຍິງແທ້ໄດ໋ບາດນີ້ນະເນາະ ຄັນວ່າຜູ້ໃດໄປຮຽນວິຊາຊີບ. ແລ້ວຈະມີບັດໜຶ່ງ ສ່ຳສາມນິ້ວນີ້ ເອີ້ນວ່າຜ່ານການຮຽນຝຶກແອບວິຊາການທະຫານ ຄືວ່າມີບັດຢັ້ງຢືນໃຫ້. ແລ້ວຂັ້ນເຮົານີ້ແມ່ນຄວາມຮູ້ພື້ນຖານນີ້ແມ່ນເພິ່ນຈະເອົາໄປຈົດໃສ່ປຶ້ມຕິດຕາມການຮຽນເນາະ ຢູ່ໃນຊັ້ນ ມ.7 ຄືວ່າເອົາໄປຈົດເຂົ້າປຶ້ມຕິດຕາມການຮຽນ. ນັ້ນແມ່ນຜົນຂອງການຮຽນ. ແລ້ວຢູ່ພາກສ່ວນໜຶ່ງ ຄືອາຈານຄຳແສງວ່າງົບປະມານ ຫຼືວ່າບົດສະຫຼຸບເຮົານີ້ອອກມາວ່າງົບປະມານການໃຊ້ຈ່າຍນີ້ຍັງມີນ້ອຍ ບໍ່ພຽງພໍ. ສະນັ້ນງົບປະມານນີ້ກໍ ເຮົາກໍຖືວ່າຢາກຈຳກັດລົງທີ່ສຸດ ກະຍ້ອນວ່າງົບປະມານຂອງລັດຖະບານແມ່ນເພິ່ນບໍ່ມີໃຫ້ ອາໄສແຕ່ພວກນ້ອງນ້ອຍນັກຮຽນນີ້ເປັນຜູ້ປະກອບສ່ວນ. ສະນັ້ນຖ້າເຮົາຈະເພີ່ມງົບປະມານຂຶ້ນຫຼາຍ ເຮົາຕ້ອງໄດ້ເກັບນຳນັກຮຽນຫຼາຍ. ສະນັ້ນເຮົາຕ້ອງຫຼຸດງົບປະມານລົງ ເພື່ອໃຫ້ນັກຮຽນນີ້ໄດ້ຫຼຸດລາຍຈ່າຍລົງເທົ່າຫັ້ນ. ຍົກຕົວຢ່າງຄື ມຊ ນ້ຳແທ້ ເປັນຫຍັງຕົວອາຈານຈຶ່ງບໍ່ໄປເປີດຮຽນຢູ່ພຸ້ນ? ຍ້ອນວ່າໃຊ້ງົບປະມານຫຼາຍ ຈຶ່ງດຶງເຂົ້າມາຮຽນຢູ່ຮ່ວມກັນ ມຊ ນ້ຳປາງ ມຊ ນ້ຳແທ້ ມຊ ດອກຄຳ ເຮັດເປັນຈຸດດຽວ ແລ້ວໂຮມນັກຮຽນເຂົ້າໄດ້ 156 ນ້ອງ ງົບປະມານເຮົາຈຶ່ງຫຼຸດລົງ. ອັນນັ້ນແມ່ນທາງດ້ານງົບປະມານ. ສະເໜີນຳມາຂັ້ນເທິງກໍຄືພາກລັດ ພວກທະຫານກໍສະເໜີໄປ ທາງສຶກສາເຮົາກໍສະເໜີໄປ ງົບປະມານແມ່ນບໍ່ຕອບສະໜອງມາຈັກເທື່ອເນາະ. ວ່າໃຫ້ຟັງຄືນັ້ນແຫຼະ ຈັກກີ່ປີລະສະເໜີໄປບໍ່ໄດ້ ສະແດງວ່າຕ້ອງໄດ້ອາໄສງົບປະມານຂອງນ້ອງນ້ອຍນັກຮຽນ. ເຮົາໃຊ້ໄດ້ສ່ຳນີ້ກໍພາກພູມໃຈເນາະ. ກໍອີກໜຶ່ງ ຂໍຂອບອົກຂອບໃຈນຳທາງນ້ອງນ້ອຍນັກຮຽນ ນຳທາງຜູ້ປົກຄອງທີ່ໃຫ້ງົບປະມານ ໃຫ້ລູກຕົວເອງໄດ້ມາຝຶກອົບຮົມວິຊາການທະຫານ. ອີກໜຶ່ງ ຂໍຂອບອົກຂອບໃຈນຳທາງຄູອາຈານ ພ້ອມດ້ວຍທາງຄູຝຶກຂອງກອງບັນຊາການທະຫານເມືອງຄຳ ກໍຄື ປກສ ເມືອງຄຳ ທີ່ສະຫຼະເວລາເຂົ້າຮ່ວມຝຶກແອບໃຫ້ນ້ອງນ້ອຍນັກຮຽນຂອງພວກເຮົາ ຈາກທີ່ບໍ່ຮູ້ກາຍມາເປັນຜູ້ທີ່ຮູ້ກ່ຽວກັບບັ້ນຝຶກອົບຮົມຄວາມຮູ້ພື້ນຖານໃຫ້ນ້ອງນ້ອຍນັກຮຽນຂອງພວກເຮົານີ້. ຈຶ່ງຕ້ອງຂໍຂອບອົກຂອບໃຈນຳທາງໂຮງຮຽນ ມຊ ດອກຄຳ ທີ່ເອື້ອອຳນວຍຄວາມສະດວກທາງດ້ານສະຖານທີ່ ທາງທຸກສິ່ງທຸກຢ່າງທີ່ໄດ້ມາຝຶກອົບຮົມຢູ່ນີ້ເປັນເວລາ 5 ວັນ. ສະນັ້ນ ຂ້າພະເຈົ້າໃນນາມຕາງໜ້າໃຫ້ການນຳຂັ້ນເມືອງ ກໍຄືຮອງປະທານຂອງບັ້ນຝຶກອົບຮົມນີ້ ກໍມີຄວາມຂອບອົກຂອບໃຈໝົດທຸກທ່ານທີ່ສະຫຼະເວລາເຂົ້າຮ່ວມໃນການຝຶກອົບຮົມນີ້. ສະນັ້ນປີນີ້ພວກເຮົາຈຶ່ງໄດ້ເຮັດໃບຢັ້ງຢືນເຂົ້າຮ່ວມການຝຶກອົບຮົມໃຫ້ການນຳຂອງໂຮງຮຽນ, ການນຳຂອງທະຫານ, ການນຳຂອງຕຳຫຼວດ ແລະ ຄູຝຶກທີ່ໄດ້ສະຫຼະເວລາ ເພື່ອເອົາໄປເປັນຜົນງານໃນການບັ້ນຝຶກອົບຮົມໃນຄັ້ງນີ້. ຂ້າພະເຈົ້າໃນນາມຄະນະຮັບຜິດຊອບ ກໍຄືປະທານ ຂໍກ່າວປິດບັ້ນຝຶກອົບຮົມຮຽນການທະຫານຢູ່ໂຮງຮຽນ ມຊ ດອກຄຳ ນັບຕັ້ງແຕ່ເວລານີ້ເປັນຕົ້ນໄປນະ. ຂໍຂອບໃຈ.